ນ ພີ່ນ້ອງ ມາຮອດແລ້ວຈ້າ ໄດ້ເວລາແລ້ວ. ໜ້າຮັກ. ຕະມຸຕະມິຢູ່ພີ່ນ້ອງ. ໂອ້ຍ ໜ້າຮັກອະ. ປ້ານ້ອຍຄືຢືນຢູ່ ປ້ານ້ອຍນະ. ແລ້ວແມ່ມາໃຜ? ໂອ້ຍ ບັງກ້ອງ ໂອ້ຍ ໃຫຍ່. ຕາຊ່າງເດັກນ້ອຍຕະມຸຕະມິ. ລູກສາວຂ້ອຍ. ມັນເກັ່ງເນາະ ອີນາງມົນເນາະ. ບົດເຕັ້ນທີສາມ ພີ່ນ້ອງ ນ້ອງຫ້ອງນັກຮຽນເນາະ ປ.2 ປ.3. ແຕ່ແຈກຫຼາຍໂພດ. ຕໍ່ໄປກໍຊິໄປຮັບລາງວັນພີ່ນ້ອງ ຫຼັງຈາກຟ້ອນແລ້ວເນາະ ເຮົາກໍຊິໄດ້ແຫ່ຜ້າປ່າບາດນີ້. ລາງວັນ ພະເດດພະຄຸນ ປທ ພະອາຈານໂທນ ເພິ່ນຈະໄດ້ມອບລາງວັນໃຫ້ນ້ອງໆນັກຮຽນແຕ່ລະຄົນເດີເນາະ. ເອົາ ໄຫ້ອີກແລ້ວສູ ໄຫ້ອີກແລ້ວ. ສາທຸ ຮັບລາງວັນຈ້າ. ໃຈເຢັນໆເດີ ນ້ອງໆນັກຮຽນເດີ. ຕຽມແຫ່ຜ້າປ່າແລ້ວພີ່ນ້ອງ. ເປັນຜູ້ດີ. ກຳລັງບໍ່ໄດ້ແຫ່ປາສາດ ແຫ່ປາສາດ ແຫ່ຜ້າປ່າ ຕຽມໂຕແຫ່ຜ້າປ່າພີ່ນ້ອງ. ສາວອີຕັນ ນ້ອງເອື້ອຍສວນ. ໂອ້ຍ. ຕຽມໂຕແຫ່ຜ້າປ່າພີ່ນ້ອງຈ້າ. ບໍ່ ເຮົາກໍບໍ່ເຫັນ ມັນກໍເຫັນຢູ່ເນາະ ເຮົາກໍບໍ່ຖື ບໍ່ເຫັນຕັ້ງແຕ່ຄາວໃດ. ເຮົານະຖ້າຢູ່ພີ້ແຫຼະ ບໍ່ໄດ້ອອກໄປນອກດອກພີ່ນ້ອງ ຖ້າແຫ່ຢູ່ພີ້ແຫຼະ. ອັນພໍ່ແມ່ເດີ ຕຽມພິນເດີ ອັນເພິ່ນອອກໄປກະກຽມສະຖານທີ່ນີ້ແລ້ວ. ອີແມ່ກໍເຂົ້າມາຫົ່ມພີ້ບໍ່? ໂອ້ ຖ້າເພິ່ນພ້ອມແລ້ວກໍ ແມ່ຈະວ່າແມ່ກໍເຂົ້າຊື່ໆ ບໍ່ຈັກແຫຼະ. ເອີ ໄອ້ນ້ອງລູກຫຼານບ້ານເຮົາເດີ ຫຼືວ່າແຂກໃກ້ຊິດມິດໃກ້ຄຽງ ການແຈກນ້ຳຢ່າຟ້າວແຈກເດີໄອ້ນ້ອງເດີ ຢ່າຟ້າວແຈກໄອ້ນ້ອງເດີ ເພາະວ່າແຫ່ຜ້າປ່າກ່ອນ ແຫ່ຜ້າປ່າຊະກ່ອນ. ສຽງພິນເຮົາເດີ ເປີດເລີຍ ສຽງພິນເຮົາເດີ ເປີດເລີຍ ໄອ້ນ້ອງ ເປີດເລີຍ. ຮ້ອນແດດເດ້ພີ່ນ້ອງ ສະມາແດດແທ້ໆນີ້. ຂອບຄຸນນຳພີ່ນຳນ້ອງນຳແຂກຜູ້ທີ່ເປັນທ່ານທີ່ມາແຫ່ຜ້າປ່າສາມັກຄີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ສາທຸ ຂໍໃຫ້ມີອາຍຸ ວັນໂນ ສຸຂັງ ພະລັງ ສຸຂະພາບເຂັ້ມແຂງ ໃຫ້ຢູ່ດີມີແຮງຕະຫຼອດປີຕະຫຼອດໄປເດີພີ່ນ້ອງເດີ ສາທຸ ສາທຸ ອະນຸໂມ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຜູ້ໃດໄດ້ມາແຫ່ຜ້າປ່າມື້ນີ້ ຂໍໃຫ້ເປັນເສດຖີໃນມື້ອື່ນ ຕື່ນມາໃຫ້ພໍແຕ່ເງິນແຕ່ຄຳ ສາທຸ ສາທຸ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ນ້ອງທອງໄປມາ ສາທຸ ເອົາເຮ ຂໍໃຫ້ມີແຕ່ສຸຂະພາບເຂັ້ມແຂງ ມີອາຍຸ ວັນໂນ ສຸຂັງ ພະລັງ ທຸກຜູ້ທຸກຄົນ ທຸກຕົນທຸກຄົນເດີ ສາທຸ ນີ້ເພື່ອນພີ່ນ້ອງ ຢູ່ກັບໃຜ? ກໍຢູ່ກັບນ້ອງສາວຫຼ້າ. ຮ້ອນ ຮ້ອນອີ່ຫຼີ. ມື້ແລງ ມື້ແລງເດີ ເພື່ອນເດີ ມື້ແລງເດີ ລົງມາສູ່ກູ ມາແປງ ຮອບສາມຮອບແລ້ວຄ່ະ. ຈັກອີ່ແມ່ຢູ່ທາງໃດ ອີ່ແມ່ສອນ? ອີ່ແມ່ສອນ ຈະຢູ່ທາງໃດ? ມາ ເຂົ້າມາສູ່ ຂໍໃຫ້ມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາທຸ ສາທຸ ສາທຸ. ນີ້ຄົບສາມຮອບແລ້ວຈ້າ. ສະມາຮ້ອນແດດແທ້ ແດດຮ້ອນປ່ຽງໆ ໂພດໂພແດດ. ໂອ້ຍ ກິນນ້ຳເຢັນໆເດ້ເນາະ ເດີ ອອກເປັນຍາດໂຍມເດີ ກໍພາກັນຂຶ້ນໄປເທິງສາລາໂຮງທຳ ເພື່ອທຳພິທີເຂົ້າສູ່ ຖວາຍຜ້າປ່າສາມັກຄີ ແຈກໂຮງທານ ແຈກໂຮງທານ ໂຮງທານນ້ຳອ້ອຍນະຄະ ແລ້ວກະມີຂະໜົມຈີນ ເຂົ້າປຽກ ກ໋ວຍຈັບເນາະ ກ໋ວຍຕຽວນຳ ເນາະ ກໍຖືວ່າບໍ່ຮ້ອນປານໃດເນາະ ຂຶ້ນໄປສາລາເຮົາກໍຄືຊິເຢັນເນາະ ເພາະວ່າອາດຕະມາພາບ ລູກຢາກແຕ່ນ້ຳ ດຽວນີ້ນະແມ່. ສະນັ້ນແລ້ວກໍສາທຸໂມທະນາບຸນນຳອອກເປັນຍາດໂຍມ ຊາວບ້ານເບິດທຸກທ່ານທຸກຄົນເດີ. ເຈົ້າພາບໂຮງທານຈາກ USA ສາທຸບຸນນຳຫຼາຍໆເດີ. ຍັງ ກຳລັງເລີ່ມເຂົ້າແຖວ ຄືຊິບໍ່ທັນເຂົາດອກ ເບິ່ງກໍໄດ້. ແມ່ ແມ່ ເຂົ້າໄປລໍທາງໜ້າເລີຍວ່າຊັ້ນ. ຮະ? ມັນຊິໄດ້ບໍ່? ນີ້ແຫຼະ ຍັງຊິໄດ້ກ່ອນຈ້ະ. ໂອ້ຍ ຂີ້ຝຸ່ນເດ້. 20,000 ກີບ 20,000 ກີບເນາະ ແລ້ວກໍເປັນການຊ່ວຍຍານ້ອງແກ້ວເນາະ ພະນັກງານຫ້ອງການການເມືອງເມືອງໄຊພູທອງເນາະ ມີຄອບຄົວ ມີປັດໄຈຢູ່. ບັນຍາກາດຢູ່ວັດບ້ານສີສະຫວ່າງ ພີ່ນ້ອງເອີຍ ແຫ່ຜ້າປ່າສາມັກຄີນະຄະ ບຸນຜ້າປ່າເນາະມື້ນີ້. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີນ້ອງເດີ. ທາງຫຼັງເຊີກໍຊິເປັນແຈກໂຮງທານ ຈະມີສອງສາມຢ່າງ ແລະ ໂຮງທານກໍຫຼາຍຢ່າງເຕີບຢູ່. ທາງຫ້ອງທາງນັ້ນນະຊິແຈກນ້ຳອ້ອຍເນາະ ທາງອີ່ແມ່ສອນນັ້ນ ແລ້ວກໍທາງນີ້ຊິເປັນກ໋ວຍຈັບ ກ໋ວຍຕຽວເນາະ. ແມ່ອອກເດັດເຈ້ໃຫຍ່ໃຈສະປອດ. ຖ້າເຂົາເອົາແລ້ວພຸ້ນລະ ເອື້ອຍຈັ່ງຊິເອົາ ພີ່ນ້ອງ ບໍ່ທັນກໍຄືບໍ່ເປັນຫຍັງດອກ. ຄັບ ແລ້ວເນາະ ກໍສາທຸໂມທະນາບຸນນຳ ຂໍຂອບຄຸນ ຂອບຄຸນນຳຊາວບ້ານຫ້ວຍມ່ວງເບິດທຸກທ່ານທຸກຄົນເດີເນາະ ຂໍໃຫ້ເດີນທາງປອດໄພ ສາທຸໂມທະນາບຸນນຳ ໃຫ້ມີແຕ່ອາຍຸ ວັນໂນ ສຸຂັງ ຖ້າມາຢືນຕໍ່ແຖວກັນພີ່ນ້ອງ ຂ້ອຍວ່າຜູ້ແຈກນີ້ຫົວໝຸນແຫຼະ ຜູ້ແຈກນີ້ຫາຍໃຈບໍ່ອອກແທ້ໆ. ສາທຸ. ໄປຫຼາຍເວົ້າຫຍອກມັນ ຍັງມາ ບັກອ້ວນລົງມາ. ມຶງຈະເອົາເມືອຕິລະບອກສູ ມັນບໍ່ມີສັນຍານນີ້. ຂອບຄຸນ. ຊິໄດ້ກິນນີ້ຫຼະ ຈັກ ອັນນີ້ເປັນກ໋ວຍຈັບປຽກ ອັນນັ້ນຊິເປັນນ້ຳ. ພີ່ນ້ອງເອີຍ ຮູ້ສຶກວ່າ ວຸ່ນວາຍແນວໃດບຸ. ໄປ ໄປກິນເບຍໄປ. ຄືຊິບໍ່ໄດ້ກິນດອກໂນນີ້ ນ້ຳນີ້ ທັງນ້ຳທັງເຂົ້າປຽກ. ເບິ່ງບັນຍາກາດທາງນອກລະກັນເນາະ. ຄົນຫຼາຍພີ່ນ້ອງ. ຈະເປີດໄດ້ຄັ້ງທີ 13 ເດີ ແມ່ອອກເດີ ອອກຊື່ນະຄອນ ກັບນະຄອນຕອນເຊົ້າທີ່ໄດ້ອ່ານເດີ ແມ່ອອກເດີ. ເຂົາແຈກນ້ຳ ຈະເປັນນ້ຳສົ້ມເນາະ ທີ່ໂດນ ປ້າດ ຜູ້ໜຶ່ງ ຜູ້ລະສີ່ຫ້າຂວດ ພີ່ນ້ອງເອີຍ. ຈົ່ງໃຈຫອມເພິ່ງບຸນຈອມເຈົ້າ ໃຫ້ບູຊາກັນນີ້ເປັນທີ່ເພິ່ງພໍໃຈເດີ ແມ່ອອກເດີ. ສັດຕູມານບໍ່ມີມາໃກ້ ຄວາມຄິດອອກໝອງໃຈແຕ່ກ່ອນ ພົ້ນທ່ານໄດ້ໂດຍຍາກດັ່ງຫວັງທ່ານເອີຍ. ກໍຖືວ່າເປັນກຳດີເດີ ກຳນະຄອນ ຄັ້ງທີ 13 ເດີ ແມ່ໃຫຍ່ເດີ. ກໍສາທຸໂມທະນາບຸນນຳ ເຈົ້າຫາກຈົບທຸກໃຈກັນ ນ້ຳ ອັນນີ້ນັ້ນ ຊື່ ຊຸຍສະໂກ ຕາກັນນີ້ຕາທານເຂົ້າ ຊຸຍສະໂກ ຢາກຈະນ້ຳອ້ອຍ ດ້ວຍລາບໄກ່ ຄືຊິບໍ່ໄດ້ກິນດອກ ອ່ອນເຍົາ ນ້ຳເມຍນັ້ນ ພິຕາຕາອຸ ຍະ ເພິ່ນ ພໍ່ແມ່ຍໍຍົກໃຫ້ເປັນເຮືອນຕາພາມ ຂໍ ພີ່ນ້ອງເອີຍ ຄົນດຽວຫາຍນ້ຳ ວິນຫົວຕາຍພໍດີ. ທາງນີ້ກໍຊິເປັນເຂົ້າປຽກເນາະ ອາດຊິວຸ່ນໆແດ່ ທາງນີ້ກໍໄດ້. ຍືດອອກມາແມ່ ຍືດອອກມາ. ມາ ໂອ້ຍ ເອົານ້ຳລ້າງຫຼັງ. ແມ່ ຜົວນ້ອຍໜູແດ່ ແມ່ ຜົວນ້ອຍແດ່. ໂອ້ຍ ເຂົາເຈົ້າກໍຊິວິນໆ ແລ້ວເຂົາເຈົ້າດື່ມນ້ຳມັນນັ້ນບໍ່ທັນ. ອີ່ແມ່ເປັນຄົນຍື່ນມາໃຫ້ພີ່ນ້ອງ ນ້ຳອ້ອຍຫວານໆ ຈ້າເນາະ ຈອກດຽວຈອກແລກ. ເອົາ ມີສອງ ມີສອງ ເບິ່ນ ເບິ່ນ. ເອົາ ພະແນກແຈກໂຮງທານ ໂອ້ ແມ່ຄູດາວເອີຍ ຢ່າລືມໂຄສົກນະ ກິນຫຍັງນຳໝູ່ນີ້ຄໍແຫ້ງນະ ອັນນ້ຳອ້ອຍນະ ເປັນຈັ່ງໃດ ເບິດແລ້ວບໍ່? ອໍ ດອກພີ່ນ້ອງເອີຍ ຮູ້ສຶກວ່າຫາຍໃຈບໍ່ອອກ. ເອົາເບິ່ງນະ ໄປຢຽບລູກຢຽບຫຼານຕາຍບໍ່ຫຼໍເດ້. ອັນເຈົ້າພາບໂຮງທານເດີ ຢ່າລືມທາງສາລານີ້ເດີ. ຫາຍໃຈບໍ່ອອກຢູ່ຂ້າງໃນ ພໍອອກມາຢູ່ຂ້າງນອກເດີພີ່ນ້ອງເນາະ. ກະຊິເປັນບັນຍາກາດແຈກໂຮງທານນະຄະ ສອງຢ່າງ ສາມຢ່າງເນາະພີ່ນ້ອງເນາະ ເປັນນ້ຳສົ້ມ ນ້ຳນົມ ນ້ຳດີໂດ ແລ້ວກະນ້ຳອ້ອຍເນາະ ແລ້ວກະມີເຂົ້າປຽກ ເຂົ້າ ອັນເອີ້ນເອົານ້ຳອ້ອຍຫວານມາທາງບ້ານຜາງໄຊນີ້ ກວຍຈັບ ກວຍຕຽວເນາະ ກະຫຼາຍຢ່າງຢູ່ ຄົນກະຫຼາຍອີ່ຫຼີ. ເຮົາກະຊິເດີນທາງກັບແລ້ວພີ່ນ້ອງເອີຍ ຮູ້ສຶກວ່າວຸ່ນວາຍ. ມື້ແລງຕຽມມາຕີຕໍ່ເນາະ ມື້ແລງເນາະ ຊິພາແມ່ສອນຫາລາບຜູ້ ພາອີ່ເພື່ອນໄປຫາລາບຜູ້. ອີ່ເພື່ອນໄປທາງໃດວະ? ມັນຢູ່ທາງໃດເນາະ? ຄືບໍ່ເຫັນວະ? ມື້ແລງມັນລົງມາສູ່ ຈັກມັນຊິລົງມາຫຼືບໍ່ເນາະ ຕ້ອງລໍເບິ່ງ ຄັນເຫັນກະຊິໄດ້ໄປນຳກັນ ຄັນມັນລົງມາກະໄດ້ ຄັນບໍ່ລົງມາກະບໍ່ໄດ້ໄປນຳກັນເນາະ. ໂອເຄ ສະເອືອ ຂໍເກັບບັນຍາກາດໄວ້ສ່ຳນີ້ເດີພີ່ນ້ອງເດີ ຂອບຄຸນທຸກກຳລັງໃຈນະ.